ເມື່ອຝຣັ່ງໄດ້ເຂົ້າມາປົກຄອງປະເທດລາວແລ້ວ, ພວກເຂົາໄດ້ຈັດຕັ້ງລະບົບຂ້າລາຊະການຢູ່ປະເທດລາວ. ພວກລ່າເມືອງຂຶ້ນຖືວ່າ ພວກເຈົ້າສັກດິນາທ້ອງຖິ່ນ ຜູ້ທີ່ມີອິດທິພົນຕໍ່ປະຊາຊົນ, ເຈົ້ານາຍອາດຍາສິດເກົ່າ ແລະ ຄົນລາວຜູ້ມີອິດທິພົນ. ກຸ່ມຄົນເຫຼົ່ານີ້ແມ່ນເຄື່ອງມືທີ່ສຳຄັນໃນການປົກຄອງ. ດັ່ງນັ້ນ, ພວກເຂົາຈຶ່ງຮັກສາຮູບການຈັດຕັ້ງຂອງສັກດິນາເກົ່າເອົາໄວ້. ນອກຈາກຂ້າລາຊະການຄົນພື້ນເມືອງລາວແລ້ວ, ຍັງມີຄົນຫວຽດນາມ ແລະ ຄົນກຳປູເຈຍ ທີ່ພວກລ່າເມືອງຂຶ້ນຝຣັ່ງຮັບເອົາເຂົ້າມາຮັບໃຊ້ວຽກງານປົກຄອງລາວ, ຊ່ວຍພວກເຂົາ ເພື່ອເຮັດໃຫ້ຄົນລາວຊັງຄົນຫວຽດນາມ ແລະ ຊັງຄົນກຳປູເຈຍ, ໂດຍແນໃສ່ຄວາມແຕກແຍກລະຫວ່າງສາມຊາດ, ເຊິ່ງຈະເປັນຜົນດີແກ່ພວກເຂົາ. ສຳລັບການປົກຄອງຢູ່ທີ່ຫຼວງພະບາງ, ພວກລ່າເມືອງຂຶ້ນຝຣັ່ງຖືວ່າ ແຂວງຫຼວງພະບາງເປັນອານາຈັກໜຶ່ງຢູ່ໃຕ້ລະບອບອາລັກຂາຂອງຝຣັ່ງ, ທັງສັງກັດໃນອານານິຄົມ ແລະ ໃຫ້ຮັກສາຮູບການຈັດຕັ້ງແບບສັກດິນາໄວ້, ແຕ່ໃຫ້ມີເຈົ້າແຂວງເປັນຄົນຝຣັ່ງ, ເປັນຜູ້ມີອຳນາດສູງສຸດໃນແຂວງນັ້ນ, ເປັນຜູ້ຕາງໜ້າຂອງຜູ້ສຳເລັດລາຊະການແຄວ້ນລາວປະຈຳຫຼວງພະບາງ, ທັງມີສິດອຳນາດສູງກວ່າເຈົ້າຊີວິດໃນທຸກດ້ານ. ລັດຖະບານຝຣັ່ງໄດ້ອ່ອຍໃຈ ແລະ ທຳທ່າຮູ້ບຸນຄຸນຕໍ່ເຈົ້າຊີວິດລາວ ໂດຍການໃຫ້ເງິນປີ ແລະ ເຄື່ອງລາຊະອິດສະລິຍາພອນຊັ້ນສູງຂອງຝຣັ່ງ ໃຫ້ເປັນກຽດແກ່ເຈົ້າຊີວິດ. ຢູ່ໃນແຂວງຫຼວງພະບາງ ໄດ້ຈັດໃຫ້ມີຫໍສະໜາມຫຼວງຕາມແບບເດີມ, ໃຫ້ມີຄະນະມົນຕີໜ້ອຍລົງ, ຄືມີພຽງແຕ່ຫ້າຕຳແໜ່ງ, ແຕ່ກ່ອນມີຫຼາຍກວ່າ 20 ຕຳແໜ່ງ. ຄື ອັກຄະເສນາບໍດີ ຫຼື ນາຍົກລັດຖະມົນຕີ, ເສນາບໍດີລັດຖະມົນຕີວ່າການມະຫາດໄທ ແລະ ປ້ອງກັນພະລາຊະອານາຈັກ, ລັດຖະມົນຕີວ່າການຍຸຕິທຳ, ລັດຖະມົນຕີວ່າການຄັງ, ລັດຖະມົນຕີວ່າການໂຍທາທິການ ແລະ ເສດຖະກິດ. ສ່ວນອານາຈັກປົກຄອງກໍແຄບເຂົ້າ, ຄືມີແຕ່ແຂວງຫຼວງພະບາງ, ທັງຍັງມີເຈົ້າແຂວງຄົນຝຣັ່ງຄວບຄຸມ ແລະ ຊີ້ຂາດໃນທຸກວຽກງານ. ສ່ວນກົດໝາຍເດີມທີ່ເຈົ້າຊີວິດໄດ້ສ້າງຂຶ້ນໄວ້ນັ້ນ ກໍໃຊ້ປົກຄອງແຕ່ໃນສະເພາະແຂວງຫຼວງພະບາງເທົ່ານັ້ນ, ເຊິ່ງແຕ່ກ່ອນແມ່ນໃຊ້ປົກຄອງທົ່ວອານາຈັກຫຼວງພະບາງທີ່ມີອານາເຂດກວ້າງຂວາງ. ສະນັ້ນ, ຝຣັ່ງຈຶ່ງຈຳເປັນຕ້ອງດັດແປງກົດໝາຍເດີມ ໂດຍອ້າງວ່າເພື່ອຄວາມເໝາະສົມ. ແລະ ເມື່ອອຳນາດສັກດິນາຫຼວງພະບາງຖືກຈຳກັດຮັບແຄບຄືແນວນັ້ນ, ສັກດິນາຫຼວງພະບາງຈຶ່ງໄດ້ຕໍ່ສູ້ເພື່ອຖານະ ແລະ ສິດອຳນາດຂອງຕົນ, ໂດຍບໍ່ຄຳນຶງເຖິງສິດຜົນປະໂຫຍດຂອງປະຊາຊົນລາວທັງຊາດ, ໂດຍສະເພາະແມ່ນພວກເຂົາໄດ້ຕໍ່ສູ້ເພື່ອຖານະຂອງອານາຈັກຫຼວງພະບາງເທົ່ານັ້ນ, ຄືຕໍ່ສູ້ເພື່ອໃຫ້ລັດຖະບານຝຣັ່ງຮັບຮູ້ຢ່າງເປັນທາງການວ່າ ເມືອງຫຼວງພະບາງແມ່ນເມືອງອາລັກຂາຢ່າງແທ້ຈິງ, ທັງມີກົດໝາຍຮັບຮູ້ຄັກແນ່. ເພາະຖ້າວ່າບໍ່ມີຂໍ້ຕົກລົງພິເສດ ຫຼື ສັນຍາສະເພາະແລ້ວ, ມັນກໍບໍ່ມີຫຍັງແຕກຕ່າງຈາກແຂວງອື່ນໆ. ຍ້ອນວ່າປຸນດູແມໄດ້ມີຂໍ້ຕົກລົງໃນວັນທີ 19 ສິງຫາ ປີ 1899 ວ່າປະເທດລາວແຕ່ເໜືອຮອດໃຕ້ຖືເປັນອັນດຽວກັນ ແລະ ມີສູນກາງຕັ້ງຢູ່ວຽງຈັນ. ເຈົ້າຊີວິດຫຼວງພະບາງຈຶ່ງໄດ້ຕໍ່ສູ້ເພື່ອຖານະ ແລະ ອຳນາດຂອງຕົນ. ເຊິ່ງກ່ອນໜ້ານັ້ນ ເຈົ້າສັກກະລິນໄດ້ຂໍໃຫ້ບຸນໂລສ ຜູ້ສຳເລັດລາຊະການຝຣັ່ງຢູ່ເມືອງລາວ ໄດ້ເຮັດສັນຍາທີ່ໃຫ້ອຳນາດພິເສດແກ່ອານາຈັກຫຼວງພະບາງ. ຫຼັງຈາກຜ່ານການຄົ້ນຄວ້າກັນ, ສັນຍາຈຶ່ງໄດ້ຮັບການເຊັນໃນວັນທີ 3 ທັນວາ ປີ 1895. ແຕ່ສັນຍາສະບັບນີ້ ສະພາຜູ້ແທນລາຊະດອນຝຣັ່ງບໍ່ຜ່ານໃຫ້. ສະນັ້ນ ລັດຖະບານຝຣັ່ງຈຶ່ງບໍ່ໄດ້ຕົກລົງສັດຕະຍາບັນ ແລະ ກໍຖືວ່າໃຊ້ບໍ່ໄດ້. ຕໍ່ມາຈຶ່ງໄດ້ມີການເຊັນສັນຍາອີກເປັນສະບັບທີສອງ ໃນວັນທີ 26 ກຸມພາ ປີ 1914 ລະຫວ່າງເຈົ້າຊີວິດ ສີສະຫວ່າງວົງ ແລະ ຜູ້ສຳເລັດລາຊະການຝຣັ່ງປະຈຳແຄວ້ນລາວ. ແຕ່ກໍບໍ່ສາມາດຜ່ານສະພາໄດ້ ແລະ ກໍບໍ່ໄດ້ຮັບສັດຕະຍາບັນອີກ, ຈຶ່ງຖືວ່າເປັນໂມຄະອີກເທື່ອໃໝ່. ແລ້ວສັນຍາສະບັບທີສາມກໍໄດ້ຮັບການເຊັນອີກ ໃນວັນທີ 24 ເມສາ ປີ 1917 ລະຫວ່າງເຈົ້າຊີວິດ ສີສະຫວ່າງວົງ ແລະ ອັນແບ ຊາໂລ ຜູ້ສຳເລັດລາຊະການຝຣັ່ງປະຈຳອິນໂດຈີນ. ສັນຍາສະບັບນີ້ໄດ້ຖືກນຳມາຄົ້ນຄວ້າ ແລະ ປ່ຽນແປງຫຼາຍຄັ້ງ, ຈົນໃນທີ່ສຸດຈຶ່ງໄດ້ຕົກລົງໃຫ້ພະລາຊະອານາຈັກຫຼວງພະບາງເປັນລັດອາລັກຂາ ແລະ ສັນຍາສະບັບນີ້ໄດ້ຜ່ານສະພາ. ສະນັ້ນ ລັດຖະບານຝຣັ່ງຈຶ່ງໄດ້ຕົກລົງໃຫ້ສັດຕະຍາບັນຢ່າງຄັກແນ່, ຈຶ່ງຖືວ່າໃຊ້ເປັນກົດໝາຍໄດ້. ໃນປີ 1926 ໄດ້ມີການປັບປຸງຫໍສະໜາມຫຼວງຢູ່ຫຼວງພະບາງ, ໂດຍໄດ້ກຳນົດໜ້າທີ່ຂອງຄະນະມົນຕີອັນເປັນທີ່ປຶກສາຂອງເຈົ້າຊີວິດໃຫ້ລະອຽດຕື່ມຄື ໃຫ້ຄະນະມົນຕີມີໜ້າທີ່ບໍລິຫານຂ້າລາຊະການແຜ່ນດິນ. ແທນເຈົ້າຊີວິດ, ຄະນະມົນຕີຕ້ອງໄດ້ຄົ້ນຄວ້າລະບຽບກົດໝາຍ ແລະ ຂໍ້ກຳນົດຕ່າງໆ ໃນໜ້າທີ່ຮັບຜິດຊອບຂອງຕົນຢ່າງລະອຽດ ເພື່ອນຳໃຊ້ໃນການບໍລິຫານແຜ່ນດິນ. ພ້ອມດຽວກັນນັ້ນ, ຄະນະມົນຕີຕ້ອງເປັນຜູ້ກວດເບິ່ງການປະຕິບັດຂໍ້ກຳນົດລະບຽບຕ່າງໆຢ່າງຖືກຕ້ອງ. ການທີ່ໃຫ້ອານາຈັກຫຼວງພະບາງເປັນເມືອງອາລັກຂາ, ແຕ່ສ່ວນແຂວງອື່ນໆເປັນເມືອງຂຶ້ນນັ້ນ, ພວກລ່າເມືອງຂຶ້ນຝຣັ່ງກໍເພື່ອແນໃສ່ສ້າງຄວາມແບ່ງແຍກພາຍໃນລາວ, ຄືລະຫວ່າງສັກດິນາພາກເໜືອກັບສັກດິນາພາກໃຕ້, ລະຫວ່າງປະຊາຊົນໃນອານາຈັກຫຼວງພະບາງກັບປະຊາຊົນໃນແຂວງອື່ນໆ. ສ່ວນວ່າອານາຈັກຈຳປາສັກ, ໃນວັນທີ 2 ທັນວາ ປີ 1893 ເຈົ້າຍຸຕິທຳມາທອນ ຫຼື ເຈົ້າຄຳສຸກ ໄດ້ສະເໜີຕໍ່ລູເວ ແລະ ຊີມົງ ວ່າຢາກລວມແຂວງຈຳປາສັກຟາກຂວາແມ່ນ້ຳຂອງ ໃຫ້ເຂົ້າກັບຝັ່ງຊ້າຍທີ່ເປັນເມືອງຂຶ້ນຝຣັ່ງ. ຈົນມາຮອດປີ 1904 ອັນເປັນສະໄໝຂອງເຈົ້າລາຊະດາໄນ ຫຼື ເຈົ້າຫຍຸຍ, ສະຫຍາມຈຶ່ງໄດ້ເຊັນສັນຍາຍົກຝັ່ງຂວາແມ່ນ້ຳຂອງ ອັນມີທັງເມືອງຈຳປາສັກໃຫ້ຝຣັ່ງ. ດັ່ງນັ້ນ, ຝຣັ່ງຈຶ່ງໄດ້ຮັບຮູ້ເຈົ້າລາຊະດາໄນວ່າເປັນເຈົ້າຄອງນະຄອນຈຳປາສັກຢູ່ທາງພາກໃຕ້ລາວ, ແຕ່ມີຖານະເປັນພຽງເຈົ້າແຂວງເທົ່ານັ້ນ. ສ່ວນວຽງຈັນ ທີ່ເຄີຍເປັນເມືອງຫຼວງເກົ່າຂອງລາວ ທີ່ຖືກສະຫຍາມເຜົາຜານຢ່າງຮາບກ້ຽງ ເມື່ອພວກລ່າເມືອງຂຶ້ນຝຣັ່ງໄດ້ເຂົ້າມາປົກຄອງລາວນັ້ນ, ພວກເຂົາໄດ້ໃຊ້ເມືອງອື່ນເປັນນະຄອນຫຼວງແທນ ເຊັ່ນ ຫຼວງພະບາງ ແລະ ສະຫວັນນະເຂດ. ແຕ່ປະຊາຊົນລາວໄດ້ຮຽກຮ້ອງໃຫ້ຟື້ນຟູນະຄອນວຽງຈັນເປັນນະຄອນຫຼວງຄືເກົ່າ. ພວກເຂົາຈຶ່ງໄດ້ກໍ່ສ້າງຟື້ນຟູຄືນ ນັບຕັ້ງແຕ່ປີ 1899. ແຕ່ກໍຍັງບໍ່ມີເຈົ້າເມືອງເຈົ້າແຂວງປົກຄອງ ຄືກັບຫຼວງພະບາງ ແລະ ຈຳປາສັກ. ດັ່ງນັ້ນ, ຝຣັ່ງຈຶ່ງເອົາເຈົ້າເພັດຊະລາດເປັນເຈົ້າປົກຄອງເມືອງວຽງຈັນໃນປີ 1914 ແລະ ໄດ້ຍົກຕຳແໜ່ງເຈົ້າລາຊາພະຄິໄນວ່າ ເປັນຕຳແໜ່ງຂອງຄົນພື້ນເມືອງທີ່ສູງທີ່ສຸດໃນນະຄອນວຽງຈັນ. ນອກຈາກນີ້, ເຈົ້າເພັດຊະລາດຍັງໄດ້ຮັບຕຳແໜ່ງປະຈຳໃນຄະນະລັດຖະບານແຄວ້ນລາວອີກຕຳແໜ່ງໜຶ່ງ, ເອີ້ນວ່າຜູ້ກວດກາການເມືອງ ແລະ ການປົກຄອງ. ສຳລັບຄົນພື້ນເມືອງໃນແຄວ້ນລາວ, ຕຳແໜ່ງນີ້ມີອຳນາດໜ້າທີ່ໃນການດູແລກວດກາຄວາມທຸກສຸກຂອງປະຊາກອນໃນແຄວ້ນລາວ ແລະ ກວດກາເບິ່ງວຽກງານຂອງເຈົ້າເມືອງ ແລະ ສານໃນແຄວ້ນລາວ. ເຈົ້າເພັດຊະລາດຍັງມີສິດແຕ່ງຕັ້ງ, ຍົກຍ້າຍ, ຖອດຖອນຂ້າລາຊະການໄດ້ໃນທົ່ວແຄວ້ນລາວ, ໂດຍຄວາມເຫັນດີເຫັນຊອບຈາກຜູ້ສຳເລັດລາຊະການສູງສຸດຝຣັ່ງປະຈຳແຄວ້ນລາວ. ສ່ວນເຈົ້າເມືອງ ແລະ ພະນັກງານປະຈຳເມືອງ, ຕຳແໜ່ງເຈົ້າເມືອງທີ່ຝຣັ່ງແຕ່ງຕັ້ງຂຶ້ນ ໂດຍເອົາຄົນພື້ນເມືອງນັ້ນ ແມ່ນຜູ້ສຳເລັດລາຊະການສູງສຸດປະຈຳແຄວ້ນລາວເປັນຜູ້ແຕ່ງຕັ້ງ ໂດຍຄວາມເຫັນດີເຫັນຊອບຈາກເຈົ້າລາຊະພະຄິໄນ ແລະ ເຈົ້າແຂວງຄົນຝຣັ່ງໃນນັ້ນ. ຕຳແໜ່ງຕ່ຳກວ່າເຈົ້າເມືອງລົງມາແມ່ນອຸປະລາດ ແລະ ມີຜູ້ຊ່ວຍອີກຜູ້ໜຶ່ງ ຫຼື ສອງຄົນ ແລະ ມີສະໝຽນພະນັກງານອີກຕາມສົມຄວນ. ສ່ວນການແຕ່ງຕັ້ງກໍເປັນດັ່ງດຽວກັບເຈົ້າເມືອງ. ໜ້າທີ່ຂອງເຈົ້າເມືອງ, ອຸປະລາດ ຫຼື ຜູ້ຊ່ວຍ ແມ່ນເກັບພາສີຄ່າຫົວ, ເກນເອົາຄົນລາວໄປເປັນກຸລີຂຸດທາງ, ເກັບເກນທະຫານ, ປາບປາມຜູ້ຮັກຊາດທີ່ຕ້ານກັບຝຣັ່ງ ແລະ ວຽກກິດຈະການເລັກໆນ້ອຍໆຕ່າງໆໃນເຂດເມືອງ ຕາມຄຳສັ່ງຂອງຝຣັ່ງ ແລະ ໜ້າທີ່ກວດກາທ້ອງຖິ່ນ, ຊີ້ແຈງລະບຽບລາຊະການ, ປຸກລະດົມປະຊາຊົນໃຫ້ເຮັດຕາມຄຳສັ່ງຂອງຝຣັ່ງ. ເມືອງໃດນ້ອຍໃຫ້ຖືວ່າເປັນກອງ, ແຕ່ມີວຽກຄືກັບເມືອງ, ເພື່ອບໍ່ໃຫ້ສິ້ນເປືອງເງິນເດືອນຫຼາຍ, ເພາະເຈົ້າເມືອງຕ້ອງກິນເງິນເດືອນຫຼາຍກວ່ານາຍກອງ. ເມືອງນ້ອຍທີ່ຢູ່ຕາມຊາຍແດນເອີ້ນວ່າດ່ານ, ເຊິ່ງມີນາຍພາສີຄົນລາວຢູ່ນຳ ເພື່ອເກັບພາສີຂາເຂົ້າຂາອອກ. ຜູ້ເປັນເຈົ້າເມືອງ ນອກຈາກຈະໄດ້ຮັບເງິນເດືອນແລ້ວ, ຍັງໄດ້ຮັບຍົດເປັນພະຍາ ຫຼື ເຈົ້າພະຍາຫຼວງ ແລະ ໄດ້ຮັບຄຳຊອບຕາມທີ່ຜູ້ສຳເລັດລາຊະການຝຣັ່ງເຫັນດີ. ເຈົ້າເມືອງ ແລະ ພະນັກງານເມືອງ ນອກຈາກຈະໄດ້ຮັບເງິນເດືອນຕາມກົດໝາຍແລ້ວ, ຍັງໄດ້ຮັບການຍົກເວັ້ນພາສີທຸກຢ່າງ, ຍົກເວັ້ນຄ່າທຳນຽມທຸກຢ່າງ ແລະ ຍົກເວັ້ນການເກນແຮງງານທຸກປະເພດ. ຮອງລົງມາຈາກເມືອງກໍແມ່ນຕາແສງ. ຕຳແໜ່ງຕາແສງແມ່ນຕຳແໜ່ງທີ່ພວກຝຣັ່ງແຕ່ງຕັ້ງຂຶ້ນ. ແຕ່ກ່ອນແມ່ນບ້ານຂຶ້ນກັບເມືອງໂດຍກົງ. ຕາແສງແມ່ນໄດ້ຮັບການເລືອກຕັ້ງຈາກພໍ່ບ້ານທີ່ສັງກັດໃນເຂດຕາແສງນັ້ນ ໂດຍການຮັບຮອງຂອງເຈົ້າເມືອງ. ໜ້າທີ່ຂອງຕາແສງແມ່ນເຮັດໃຫ້ປະຊາຊົນໃນເຂດຕາແສງຂອງຕົນປະຕິບັດຖືກຕ້ອງຕາມລະບຽບກົດໝາຍຂອງຝຣັ່ງ, ໂດຍເກັບພາສີອາກອນທຸກຢ່າງຈາກປະຊາຊົນ, ເກນແຮງງານປະຊາຊົນ, ແລ້ວກໍຈັດແບ່ງໄປຮັບໃຊ້ວຽກງານຕາມຄຳສັ່ງຂອງຝຣັ່ງ ແລະ ຮັກສາຄວາມປອດໄພ, ອັນໝາຍຄວາມວ່າ ກຳຫາບປາບປວງຜູ້ຄົນທີ່ຜູ້ຄົນຮັກຊາດເພື່ອຕໍ່ຕ້ານຝຣັ່ງ. ຮອງຈາກຕາແສງລົງມາກໍແມ່ນພໍ່ບ້ານ. ພໍ່ບ້ານແມ່ນມີຕຳແໜ່ງຕ່ຳກວ່າຕາແສງ, ເຊິ່ງປະຊາຊົນພາຍໃນບ້ານເປັນຜູ້ເລືອກຂຶ້ນ ແລ້ວໄດ້ຮັບຮອງຈາກເຈົ້າເມືອງ. ພໍ່ບ້ານມີໜ້າທີ່ເກັບກຳ ແລະ ນຳພາປະຕິບັດທຸກຢ່າງພາຍໃນບ້ານຂອງຕົນຕາມຄຳສັ່ງຂອງຕາແສງ. ຕາແສງ ແລະ ພໍ່ບ້ານບໍ່ມີເງິນເດືອນ, ແຕ່ຖືວ່າຖືກຍົກເວັ້ນຈາກການເສຍພາສີອາກອນທຸກຢ່າງ, ຖືກຍົກເວັ້ນຈາກການເກນແຮງງານທຸກຢ່າງ. ນອກຈາກນັ້ນ, ຕາແສງ ແລະ ພໍ່ບ້ານຈະໄດ້ຮັບຍົດຈາກຜູ້ສຳເລັດລາຊະການສູງສຸດປະຈຳແຄວ້ນລາວ ໃຫ້ເປັນໝື່ນ, ແສນ, ເພຍ, ພະຍາ ຕາມຄວາມບໍລິສຸດຕໍ່ລັດທິພວກລ່າເມືອງຂຶ້ນຝຣັ່ງ. ພວກລ່າເມືອງຂຶ້ນຝຣັ່ງບໍ່ລົບລ້າງຮູບການຈັດຕັ້ງສັກດິນາ. ສວຍໃຊ້ຈຳພວກທີ່ເປັນປະຕິການ ກໍ່ສ້າງພວກນີ້ໃຫ້ກາຍເປັນໄມ້ມື ແລະ ຖືເອົາກົງຈັກສັກດິນາເປັນບ່ອນອີງ ແລະ ເປັນພາຫະນະເພື່ອຢ່າງຮາກລົງເຖິງປະຊາຊົນ. ກົງຈັກສັກດິນາຖືກຮັກສາໄວ້ດ້ານຮູບການເທົ່ານັ້ນ ເພື່ອຫຼອກລວງປະຊາຊົນ ແລະ ຫາງສຽງຂອງໂລກ. ເນື້ອແທ້ແມ່ນຄົນຝຣັ່ງກຳອຳນາດຕັດສິນ ໂດຍແມ່ນຜູ້ສຳເລັດລາຊະການອິນໂດຈີນຢູ່ຈອມສູງສຸດ ແລະ ຜູ້ສຳເລັດລາຊະການແຄວ້ນລາວຢູ່ຂັ້ນສູງສຸດ. ສຳລັບປະເທດລາວ, ເຈົ້າຊີວິດກໍແມ່ນຝຣັ່ງເປັນຜູ້ແຕ່ງຕັ້ງ ແລະ ສະເໜີລາຊາພິເສກ. ກົງຈັກການປົກຄອງຂອງສັກດິນາລາວ ເສຍສິດແຫ່ງການເກັບພາສີຄ່າຫົວ ແລະ ອື່ນໆຈາກປະຊາຊົນລາວ ແລະ ສິດແຕ່ງຕັ້ງປະຕິບັດລະບອບເງິນເດືອນໃຫ້ແກ່ພະນັກງານທຸກຂັ້ນຂອງຕົນ. ແຕ່ຍັງມີສິດຮັກສາເອົາຕາແສງເປັນຄົນຂອງລາຊະວັງທັງໝົດຕາແສງ, ມີໜ້າທີ່ລ້ຽງຊ້າງ, ມ້າ, ແອບຟ້ອນ ແລະ ສີພາຍ ເພື່ອມາຮັບໃຊ້ເຈົ້າຊີວິດໃນເວລາທີ່ຕ້ອງການ. ເຈົ້າຊີວິດຫຼວງພະບາງ ແລະ ລະບອບສັກດິນາລາວ ຍັງກາຍເປັນຜູ້ລໍຄອຍງົບປະມານ ແລະ ຂໍກິນເງິນເດືອນນຳຝຣັ່ງ. ໃນຕົວຈິງແລ້ວ, ສັກດິນາລາວໄດ້ກາຍເປັນລູກແລ່ງຕີນມືຂອງລະບອບລ່າເມືອງຂຶ້ນຝຣັ່ງຢ່າງໝົດເນື້ອໝົດໂຕ. ໃນວັນທີ 25 ມີນາ ປີ 1904 ເຈົ້າສັກກະລິນໄດ້ເຖິງແກ່ອະສັນຍະກຳ, ລວມພະຊົນມາຍຸໄດ້ 63 ປີ. ຝຣັ່ງຈຶ່ງເອີ້ນເຈົ້າສີສະຫວ່າງວົງ ລູກຊາຍຂອງເຈົ້າສັກກະລິນ ແລະ ເຈົ້າເພັດຊະລາດ ລູກຊາຍຂອງເຈົ້າບຸນຄົງ ມາແຕ່ຝຣັ່ງ. ໃນເວລານັ້ນ, ພວກເຂົາຍັງຮຽນຢູ່ທີ່ປະເທດຝຣັ່ງ, ເພື່ອໃຫ້ມາເລືອກວ່າຈະເອົາຜູ້ໃດຂຶ້ນຄອງລາດແທນເຈົ້າສັກກະລິນ. ຝຣັ່ງຈຶ່ງໄດ້ເລືອກເອົາເຈົ້າສີສະຫວ່າງວົງ ແລະ ໄດ້ຈັດພິທີລາຊາພິເສກໃນປີ 1905 ອັນເຮັດໃຫ້ເຈົ້າເພັດຊະລາດ ພ້ອມທັງຝ່າຍໜ້າ ແລະ ພວກສັກດິນາ ເກີດຄວາມເສຍໃຈອີກ. ແຕ່ຕໍ່ມາເພື່ອເອົາໃຈເຈົ້າເພັດຊະລາດ, ຝຣັ່ງຈຶ່ງໄດ້ແຕ່ງຕັ້ງຕຳແໜ່ງເຈົ້າລາຊາພະຄິໄນໃຫ້ ແລະ ແຕ່ງຕັ້ງເຈົ້າເພັດຊະລາດເປັນຜູ້ກວດກາແຜ່ນດິນອີກດ້ວຍ.